ໜ້າເສົ້າ, ປີນີ້ມີເຫດຮ້າຍຈາກລະເບີດ 10 ກວ່າຄັ້ງ, ພາກຜູ້ບໍລິສຸດໄປແລ້ວຫ້າຊີວິດ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ຫຼື ຄສກລ ໄດ້ສະເໜີບົດສະຫຼຸບໂດຍຫຍໍ້ກ່ຽວກັບຜົນງານຂອງຂະແໜງການລະເບີດບໍ່ທັນແຕກ ຫຼື ລບຕ ໃນໄລຍະ 11 ເດືອນຂອງປີ 2025 ຕໍ່ກອງປະຊຸມຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກ ປະຈຳປີ 2025 ເມື່ອວັນທີ 5 ທັນວາ 2025 ທີ່ນະຄອນຫຼວງວຽງຈັນວ່າ ໃນ 11 ເດືອນຂອງປີ 2025 ນີ້, ຂະແໜງການເກັບກູ້ລະເບີດສາມາດກວດກູ້ພື້ນທີ່ສ່ຽງ ເຊິ່ງມີລະເບີດຝັງໃນໄດ້ 5,268 ເຮັກຕາ, ບັນລຸໄດ້ 70 ສ່ວນຮ້ອຍຂອງຄາດໝາຍທີ່ຕັ້ງໄວ້ໃນປີ 2025. ສາມາດບັນລຸການໂຄສະນາຄວາມສ່ຽງໄພໄດ້ຈຳນວນ 683 ບ້ານ ຫຼື ຄິດໄລ່ເປັນ 113 ສ່ວນຮ້ອຍຂອງຄາດໝາຍທີ່ຕັ້ງໄວ້ໃນປີ 2025 ແລະ ທຳລາຍລະເບີດບໍ່ທັນແຕກໄດ້ 59,039 ໜ່ວຍ ເພື່ອປ່ອຍພື້ນທີ່ດິນທີ່ປອດໄພໃຫ້ແກ່ການພັດທະນາເສດຖະກິດສັງຄົມ, ເຊິ່ງເປັນບາດກ້າວການພັດທະນາຂຶ້ນໃນທຸກໆປີ. ຢ່າງໃດກໍຕາມ, ຂະແໜງການຍັງຄົງປະເຊີນກັບສິ່ງທ້າທາຍອັນໃຫຍ່ຫຼວງ ຄືຍັງມີອຸບັດເຫດຈາກລະເບີດເກີດຂຶ້ນທັງໝົດ 11 ຄັ້ງ, ໄດ້ເຮັດໃຫ້ມີຜູ້ເຄາະຮ້າຍ 21 ຄົນ, ໃນນັ້ນມີຜູ້ໄດ້ຮັບບາດເຈັບ 16 ຄົນ ແລະ ເສຍຊີວິດຫ້າຄົນ. ຈາກຈຳນວນຜູ້ເຄາະຮ້າຍທັງໝົດ, ກຸ່ມທີ່ມີຄວາມສ່ຽງສູງແມ່ນເດັກນ້ອຍ. ໃນກອງປະຊຸມຄັ້ງນີ້ ຍັງໄດ້ມີການປຶກສາຫາລື ແລະ ນຳສະເໜີວາລະສຳຄັນ ເປັນຕົ້ນ ການຮັບຮອງເອົາຢ່າງເປັນທາງການມາດຕະຖານແຫ່ງຊາດ ສຳລັບການແກ້ໄຂບັນຫາລະເບີດບໍ່ທັນແຕກ ສະບັບປັບປຸງ 2025 ເຊິ່ງເປັນບາດກ້າວສຳຄັນໃນການປັບປຸງຄຸນນະພາບ ແລະ ຄວາມປອດໄພຂອງການປະຕິບັດວຽກງານພາກສະໜາມ, ກໍຄືວຽກງານແຕ່ລະເສົາຄ້ຳໃຫ້ໄດ້ມາດຕະຖານ, ສອດຄ່ອງ ແລະ ແທດເໝາະກັບສະພາບຕົວຈິງຂອງ ສປປ ລາວ, ໂດຍສະເພາະວຽກງານສຳຫຼວດກວດກູ້, ວຽກງານຊ່ວຍເຫຼືອຜູ້ເຄາະຮ້າຍ, ວຽກງານໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ. ນອກຈາກນັ້ນ, ກອງປະຊຸມໄດ້ສືບຕໍ່ດ້ວຍການປຶກສາຫາລືຢ່າງເຈາະຈົງ ກ່ຽວກັບຜົນຂອງການປະເມີນກາງສະໄໝຍຸດທະສາດຂະແໜງການລະເບີດບໍ່ທັນແຕກ, ເສັ້ນທາງສູ່ຄວາມປອດໄພ 3 ປີ 2021 ຫາ 2030 ເຊິ່ງບັນດາຜູ້ເຂົ້າຮ່ວມໄດ້ຮັບຟັງຄວາມຄືບໜ້າພົ້ນເດັ່ນໄລຍະ 5 ປີທີ່ຜ່ານມາ ແລະ ຮັບຊາບເຖິງບັນດາຂໍ້ສະເໜີແນວທາງການປັບປຸງການຈັດຕັ້ງປະຕິບັດວຽກງານລະເບີດບໍ່ທັນແຕກ ແລະ ການຈັດບຸລິມະສິດ ເພື່ອຄົ້ນຫາແຫຼ່ງທຶນທີ່ມີຄວາມຫຼາກຫຼາຍ ແລະ ຍືນຍົງ ໃຫ້ຂະແໜງການລະເບີດບໍ່ທັນແຕກໃນໄລຍະ 5 ປີຕໍ່ໜ້າ. ພ້ອມນີ້, ກອງປະຊຸມຍັງໄດ້ຮັບຟັງຜົນສຳເລັດຂອງການປຶກສາຫາລືຂອງໜ່ວຍງານວິຊາການເສົາຄ້ຳລະເບີດບໍ່ທັນແຕກຕ່າງໆ, ໂດຍສະເພາະການສຳຫຼວດກວດກູ້, ວຽກງານໂຄສະນາສຶກສາຄວາມສ່ຽງໄພ, ການຊ່ວຍເຫຼືອຜູ້ເຄາະຮ້າຍ, ການຄຸ້ມຄອງຂໍ້ມູນ ແລະ ການສະເໜີນຳໃຊ້ວິທີການການປ່ອຍທີ່ດິນຈາກລະເບີດບໍ່ທັນແຕກແບບໃໝ່ ເພື່ອຊ່ວຍເຂົ້າໃນວຽກງານສຳຫຼວດ ແລະ ກວດກູ້ທີ່ກະທັດຮັດຫຼາຍຂຶ້ນກວ່າເກົ່າ ແລະ ປະກອບສ່ວນເຂົ້າໃນການພັດທະນາຊົນນະບົດ. ໂອກາດດຽວກັນ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທັງເປັນປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ໄດ້ເນັ້ນໜັກເຖິງຄວາມສຳຄັນຂອງວຽກງານຂະແໜງການລະເບີດບໍ່ທັນແຕກ, ເຊິ່ງເປັນວຽກງານໜຶ່ງທີ່ໜັກໜ່ວງ, ເປັນໜ້າວຽກໄລຍະຍາວທີ່ຈຳເປັນຕ້ອງໄດ້ສືບຕໍ່ແກ້ໄຂ ແລະ ຍັງສືບຕໍ່ເປັນໜຶ່ງໃນບຸລິມະສິດການພັດທະນາແຫ່ງຊາດຂອງ ສປປ ລາວ ໃນການກ້າວສູ່ການພັດທະນາ ແລະ ການອອກຈາກສະຖານະພາບປະເທດດ້ອຍພັດທະນາໄດ້ຢ່າງມີຄຸນນະພາບ, ໂລງລ່ຽນ ແລະ ຍືນຍົງ, ພ້ອມທັງໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທຸກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະບັນດາຄູ່ຮ່ວມພັດທະນາທີ່ໄດ້ຊ່ວຍສະໜັບສະໜູນວຽກງານລະເບີດບໍ່ທັນແຕກ, ການຮ່ວມມືຮອບດ້ານລະຫວ່າງພາກລັດຖະບານ ແລະ ຄູ່ຮ່ວມພັດທະນາ ເພື່ອຮັບປະກັນໃຫ້ຂະແໜງການສາມາດບັນລຸເປົ້າໝາຍທີ່ຕັ້ງໄວ້. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.